ນເພັດສະໝອນກຳລັງລຳລຽງອາຫານການກິນມາມື້ນີ້. ຊິມາກິນເຂົ້າກັນຢູ່ນີ້ ມາບີຂອກບີຄິວກັນນີ້ ມີລາບມີກ້ອຍກັນຢູ່ນີ້. ຂ້າພະເຈົ້າມື້ນີ້ບໍ່ໄດ້ຊ່ອຍຫຍັງຫຼາຍ ຊິເຮັດໜ້ອຍດຽວ. ນີ້ແຫຼະ ແຕ່ວ່າມື້ນີ້ແມ່ນມາຖ່າຍຮູບ ມາສະຫຼຸບ ແລ້ວກໍຊິໄປເຮັດໜອງປາມື້ນີ້ນະ. ໝົດມື້ຊິນອນຄືນໜຶ່ງ ມື້ອື່ນ ນອນມື້ແລງນີ້ ມື້ອື່ນເຮັດເບິດມື້ ແລ້ວຕອນແລງເມືອນອນບ້ານ ແລ້ວມື້ວັນຈັນຈັ່ງຊິມາເຮັດຟີນານເລື່ອງສາປາ ຊິໂອບຂອບວ່າຫຍັງ ມື້ອື່ນຊິໂອບຂອບໃສ່ຊີເມັນ ຊິຫຍັງເຮັດເອົາຂອບຂຶ້ນ. ເພາະວ່າວຽກມັນຍັງຫຼາຍ. ຂ້າພະເຈົ້າຊິມາເຮັດໃຫ້ມັນແລ້ວວຽກນີ້. ນີ້ແຫຼະ ເປັນຕາຢູ່ຕາເຊົາແລ້ວດຽວນີ້ນະ. ດູນີ້ ເປັນພວກໃດຊິມາປູສາດປິກນິກບໍ່ ກິນເຂົ້າກິນນ້ຳບໍ່ ນີ້ມາໄດ້ໂລດ ພີ່ນ້ອງເອີຍ. ແປວ່າໄດ້ກະກຽມໄວ້ໃຫ້ແລ້ວ. ເຮົາດັງຟືນດັງໄຟກໍໄດ້ຢູ່ນີ້ນະ ແຕ່ວ່າຕ້ອງໃສ່ອັນນັ້ນ ອັນດັງເພິ່ນກໍມີແລ້ວ ເພິ່ນໃຫ້ນະ. ເຫັນບໍ່ ມາປິກນິກ ເຂດນີ້ມັນເຂດອະໄພຍະທານ ເພິ່ນໃຫ້ເຮັດໄດ້ ເຮັດປິກນິກໄດ້ ກິນເຫຼົ້າຢາປາແປ້ງໄດ້. ເຂດນີ້ນະ ເປັນເຂດທີ່ວ່າເພິ່ນໃຫ້ເຮັດ ເຂດປະຊາຊົນວ່າຊັ້ນໄປ. ເຂດຊາວພຸດວ່າຊັ້ນໄປ. ຄັນຈະໄປເຮັດໃກ້ກຸຕິໃກ້ວັດຫັ້ນ ມັນກໍບໍ່ຄັກ. ເພິ່ນກໍຄິດມາດົນແລ້ວແຫຼະ ແຕ່ວ່າເຮົາຕ້ອງອີງໃສ່ງົບປະມານ ອີງໃສ່ແຮງງານ. ພວກຂ້າພະເຈົ້າຕັດສິນໃຈເຮັດ ໄດ້ມາເຮັດຫ້ອງນ້ຳໄວ້ໃຫ້ ເພາະວ່າຄັນຊິມາປິກນິກກໍບໍ່ມີຫ້ອງນ້ຳ. ເວລາໄປເບົາກໍໄປເບົາຊະຊາຍອີກ ມັນກໍເປື້ອນວັດ. ອັນນີ້ເວົ້າກັນຄວາມແຈ້ງເນາະ. ດັ່ງນັ້ນ ພີ່ນ້ອງເຮົາຜູ້ຢູ່ບ້ານຫັ້ນ ຜູ້ເຖົ້າຜູ້ແກ່ທີ່ບໍ່ໄດ້ວ່າງ ກໍໃຫ້ອອກມາຊ່ອຍວັດຊ່ອຍວານີ້ເດີ ພີ່ນ້ອງເດີ. ທຳບຸນເອົາໄວ້ ບໍ່ແມ່ນຊາດນີ້ກໍຊາດໜ້າ ຄຸນງາມຄວາມດີນີ້ກໍຈາລຶກໄວ້ຢູ່ແລ້ວ. ຂ້າພະເຈົ້ານີ້ກໍໄດ້ຕັດສິນໃຈເຮັດໃຫ້ເພິ່ນຊະປີນີ້. ແລະ ມື້ນີ້ແມ່ນລຸງບົວພັນ ສາຍຄຳ ຄຳນ້ອຍ ໃຫ້ປູຫ້ອງນ້ຳມື້ນີ້. ຂ້າພະເຈົ້າຈະພັກມື້ນີ້ ເພາະເມື່ອຍມາສີ່ມື້ເຄິ່ງແລ້ວ ຫ້າມື້ແລ້ວ ເມື່ອຍ. ມື້ນີ້ຂໍພັກມື້ນີ້ ແຕ່ພັກກໍບໍ່ໄດ້ພັກ ຂ້າພະເຈົ້າພັກກໍຊິໄປເຮັດໜອງປາອີກ. ເພາະນີ້ແຫຼະ ມື້ນີ້ກໍເປັນຈັ່ງຊີ້ ນີ້ແຫຼະ ແປວ່າທ່ານສາຍຄຳກັບທ່ານຄຳນ້ອຍ ລຸງ ອັນນີ້ ມາເຮັດອັນນີ້ຊ່ອຍ ລຸງບົວພັນມານີ້ມື້ນີ້. ນີ້ແຫຼະ ເພິ່ນມາມ້າງເຮືອນຫຼັງ ວ່ານີ້ເດ້ ທີ່ຄັນໄດລົງນີ້ ໃສ່ພື້ນໝົດແລ້ວນີ້ ເຫັນບໍ່? ພວກຂ້າພະເຈົ້າມ້າງອອກແລ້ວກໍໃສ່ພື້ນໃໝ່ໝົດ ໃສ່ຄາງໃໝ່ໝົດນະ. ເຮັດຫ້ອງນ້ຳຍິງນ້ຳຊາຍຢູ່ນີ້ ເຮັດຫ້ອງນອນໄດ້ ຫ້ອງອາບນ້ຳໄດ້ ວ່າຊັ້ນໄປ. ໄປລຽບຮ້ອຍໄປເບິດແຫຼະ ມີໃສ່ປ່ອງຢ້ຽມບາດນີ້. ມາກັນຕະລຸຍຢູ່ນີ້ສີ່ຫ້າມື້ ກໍແລ້ວເບິດແລ້ວແຫຼະ ພາລະກິດ. ນີ້ ແຕ່ຂ້າພະເຈົ້າຍັງແຕ່ໂຕນີ້ ຊິມາຊ່ອຍເພິ່ນ ມ້າງໂຕນີ້ອອກແລ້ວກໍໃສ່ຫ້ອງນ້ຳຢູ່ນີ້ ຫ້ອງດຸຊວ່າຊັ້ນໄປ. ອັນນີ້ຫ້ອງນອນ ອັນນີ້ ອັນນັ້ນຫ້ອງສາລົງ ສຳລັບຄູບາອາຈານມາແຕ່ແຂກ ຄູບາທາງເດິກທາງໄກມາ. ນີ້ທ່ານສາຍຄຳກັບທ່ານຄຳນ້ອຍກຳລັງສູ້ກັນເລື່ອງເຮັດປູຫີນວ່າຊັ້ນໄປ. ປ່ອຍເພິ່ນມື້ນີ້ ຂ້າພະເຈົ້າປ່ອຍແລ້ວມື້ນີ້ ຈະໄປເຮັດວຽກຂ້າງໃນພຸ້ນລະມື້ນີ້ນະ. ຮະ ແນວນີ້ແຫຼະພີ່ນ້ອງ ເລື່ອງເຮັດນີ້ ເຮັດໄວ້ເລື້ອຍໆ ເຮັດໄວ້ເລື້ອຍໆ ຝາກໄວ້ເລື້ອຍໆ. ນີ້ແຫຼະ ຄວາມຈົບຄວາມງາມກໍໄດ້. ມື້ນີ້ຊິໄປເຮັດພຸ້ນກ່ອນ ໃຫ້ເຂົາເຂົ້າໄປ ຊິໄປຍິງໄມ້ ຊິໄປຕັດນັ້ນກ່ອນເນາະ. ເອົາ ບາຍບາຍກັນສາກ່ອນ ແລ້ວຈັ່ງຊິລົງຄລິບໃຫ້ເບິ່ງ. ອັນນີ້ສະຫຼຸບພໍຄ່າວໆເນາະ. ນີ້ມື້ນີ້ຂ້າພະເຈົ້າມີໂຄງການຊິມາເຮັດປູກບົວຂີ້ແບ້ກັບປູກບົວຫຼວງຢູ່ນີ້. ມັນເປັນອັນປີຊິນເກົ່າແລ້ວ ເຂົາເຈົ້າຖົມ ຖົມແລ້ວມັນມີຂີ້ດິນແລ້ວ ກໍບໍ່ໄດ້ຈຳເປັນຫຍັງ ເຮັດສວນດອກໄມ້. ຂຸດລົງໄປໜ້ອຍດຽວກໍເອົາບົວຂີ້ແບ້ມາປູກໃສ່ໄດ້. ບົວຂີ້ແບ້ນີ້ເກີດສະບາຍ ບໍ່ໄດ້ຊື້ໄດ້ຫາ. ຂ້າພະເຈົ້າມີ ຂ້າພະເຈົ້າກ້າໄວ້ບັກຫຼາຍໆນີ້. ຊິເຮັດໜອງບົວຂີ້ແບ້ ໜອງບົວຂີ້ແບ້ ແລະ ບົວຫຼວງ ຊິປູກບົວຫຼວງໃສ່ນີ້. ແຕ່ກີ້ຄິດບໍ່ອອກເດ້ວ່າຊິເຮັດຫຍັງນະ. ບັດມັນເປັນຈັ່ງຊີ້ ເຮົາຄິດໄດ້ຫຼາຍຢ່າງແລ້ວບັດນີ້. ເພາະມັນມີໜອງເດ້ ກົບກໍມີຢູ່ໃນນີ້ນະ. ຂ້າພະເຈົ້າຂຸດໄດ້ເອົາບົວ ມື້ນີ້ຊິເອົາບົວມາໃສ່ແລ້ວ. ມື້ອື່ນຖ້າໄດ້ອອກມາ ບໍ່ແມ່ນ ມື້ວັນຈັນໄດ້ອອກມາ ຊິເອົາບົວມາໃສ່ແລ້ວ. ບົວຂີ້ແບ້ນີ້ມັນຈະເກີດເອງຍາມນັ້ນນະ. ເພິ່ນກໍປູກດອກໄມ້ອ້ອມໄປເລີຍແຫຼະ ເພາະເຮົາມີນ້ຳສ້າງຢູ່ນີ້. ນີ້ນ້ຳສ້າງນີ້ ນີ້ນ້ຳສ້າງ ປ້ຳຂຶ້ນມາໄວ້ນີ້ແລ້ວກໍຫົດ. ຜູ້ໃດມີເວລາວ່າງມາເດີ. ນີ້ແຫຼະນ້ຳສ້າງຢູ່ນີ້. ມີວຽກຫຼາຍວ່າຊັ້ນໄປ. ເອົາ ຊິໄປກ່ອນເດີ ໄປທາງໃນກ່ອນມື້ນີ້. ເອົາ ບາຍບາຍກ່ອນເດີ. ໄດ້ຈັກນາທີ 4 ນາທີພໍດີແລ້ວເນາະ.